ບໍ່ ບໍ່ໄດ້ຫຼາຍ. ຮະ? ໃຈດີຫຼາຍກວ່າໝູ່. ບໍ່ ຂ້ຽວຕະປາດຫົວໂປບໍ່? ໂດຍ. ໃຊ່ວ່າບໍ່ກິນຂ້ຽວຕະປາດ ເອົາມາຫຍັງ? ລາວບໍ່ກິນ ລາວໄປການຊື່. ການຊື່ບໍ່? ການໃຫ້ແມ່ເຖົ້າ. ມັນຢູ່ສູງຫຼືຢູ່ຕ່ຳ ຂ້ຽວຕະປາດ? ສູງ. ມັນຢູ່ຊ່ຳໃດ? ກໍມັນຢູ່ໃນນ້ຳ. ເອົ້າ ແຕ່ປົກກະຕິມັນຢູ່ກົກໄມ້ແລ້ວຫວາ ຂ້ຽວຕະປາດ ມັນຂຶ້ນກົກໄມ້ແລ້ວຫວາ? ມັນຢູ່ໃນນ້ຳເລີຍ ໂຕຂຶ້ນກົກໄມ້ ໂຕກໍຢູ່ຕະລ່າງ. ໂຕກໍຢູ່ນ້ຳ. ບັດມັນອອກໄຂ່ ມັນກໍລົງຢູ່ນ້ຳ. ບໍ່? ໂດຍ. ໂຕໃດມັນອອກໄຂ່ມັນລົງນ້ຳເນາະ. ເອົ້າ ເມື່ອຄືນນີ້ກໍຝົນຕົກພີ່ນ້ອງເອີຍ ຝົນຕົກແຮງໆເນາະ. ໂອ້ຍ ເປັນຈັ່ງໃດທາງນີ້ ໄດ້ກົບໄດ້ຂຽດຢູ່ບໍ່ເດ້ເນາະ? ເພິ່ນວ່າໄປຫາກ້ານກົບກ້ານຂຽດເມື່ອຄືນເນາະ ເປັນຈັ່ງໃດ ໄດ້ຫຼາຍຢູ່ບໍ່ພີ່ນ້ອງເອີຍ? ເຮັດແນວໃດກິນເນາະ? ມາມື້ນີ້ກໍເປັນງຽບໆແດ່ພີ່ນ້ອງເອີຍເນາະ. ທັງຊ່າງທາງນີ້ກໍບໍ່ໄດ້ມາ ຊ່າງທາງນັ້ນກໍບໍ່ໄດ້ມາພີ່ນ້ອງເອີຍເນາະ. ບັດເພິ່ນບໍ່ໄດ້ມາ ເພິ່ນກໍບໍ່ໄດ້ມາພ້ອມກັນເດ້ພີ່ນ້ອງເອີຍເນາະ. ຄືເພິ່ນນັດກັນຢຸດນີ້ພີ່ນ້ອງເອີຍ. ທາງນັ້ນກໍບ່າວບຸນແກ່ບຸນກົບມາໃຫ້ແລ້ວ ແຕ່ວ່າເພິ່ນບໍ່ໄດ້ມາມື້ນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍມາຫາທາງນີ້ກ່ອນເນາະ ບໍ່ເຫັນຢູ່ເຮືອນ ເຫັນຢູ່ພີ້ພີ່ນ້ອງເອີຍ. ມາຫຼິ້ນພີ້ເນາະ ເປັນຈັ່ງໃດ ໄດ້ກົບໄດ້ຂຽດຢູ່ບໍ່ມື້ຄືນ? ພໍໄດ້ຕົ້ມໄດ້ແກງຢູ່ບໍ່ເນາະ? ຝົນຕົກແຮງເດ້ພີ່ນ້ອງ ມື້ຄືນນີ້ ຟ້າຮ້ອງຟ້າດັງເນາະ. ມື້ນີ້ກໍຢ້ານບໍ່ລອດດອກພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນມາອີກແລ້ວ. ເອົາ ສະບາຍດີເດີເນາະ ພົບເຈີກັນຊ່ວງເຊົ້າໆ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍມາພີ້ແຫຼະ ເຮືອນສາວສີດອກແຄກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ? ບໍ່ໄດ້ໄປໄຮ່ໄປສວນລາວກໍໄດ້ ຫາກ້ານກົບກ້ານຂຽດເນາະ. ໂອ້ ມາ ເນາະ ເປັນຈັ່ງໃດພີ່ນ້ອງເອີຍ? ໃສ ວ່າໄປກ້ານກົບກ້ານຂຽດມື້ຄືນນີ້ ກິນບໍ່ລະ? ຍັງ ກິນບໍ່ໝົດ. ສະບາຍດີ ສະບາຍດີ ສະບາຍດີເນາະ. ໃຜໄດ້ຫຼາຍມື້ຄືນນີ້? ໃຈດີ. ໃຜ? ບໍ່ ບໍ່ໄດ້ຫຼາຍ. ຮະ? ໃຈດີຫຼາຍກວ່າໝູ່. ບໍ່ ຂ້ຽວຕະປາດຫົວໂປບໍ່? ໂດຍ. ໃຊ່ວ່າບໍ່ກິນຂ້ຽວຕະປາດ ເອົາມາຫຍັງ? ລາວບໍ່ກິນ ລາວໄປການຊື່. ການຊື່ບໍ່? ການໃຫ້ແມ່ເຖົ້າ. ມັນຢູ່ສູງຫຼືຢູ່ຕ່ຳ ຂ້ຽວຕະປາດ? ສູງ. ມັນຢູ່ຊ່ຳໃດ? ກໍມັນຢູ່ໃນນ້ຳ. ເອົ້າ ແຕ່ປົກກະຕິມັນຢູ່ກົກໄມ້ແລ້ວຫວາ ຂ້ຽວຕະປາດ ມັນຂຶ້ນກົກໄມ້ແລ້ວຫວາ? ມັນຢູ່ໃນນ້ຳເລີຍ ໂຕຂຶ້ນກົກໄມ້ ໂຕກໍຢູ່ຕະລ່າງ. ໂຕກໍຢູ່ນ້ຳ. ບັດມັນອອກໄຂ່ ມັນກໍລົງຢູ່ນ້ຳ. ບໍ່? ໂດຍ. ໂຕໃດມັນອອກໄຂ່ມັນລົງນ້ຳເນາະ. ເອົາເນາະ ເອົາໄປກ້ານກົບກ້ານຂຽດເນາະ ມື້ຄືນເນາະ. ໄປໃສມາສະບາດນີ້? ຕື່ນເຊົ້າມາ ມາແຕ່ໃສເຈົ້າ? ມາແຕ່ໄຮ່. ໄປເຮັດຫຍັງໄຮ່? ໄປເສຍຫຍ້າ. ເອົ້າ ວ່າເສຍແລ້ວແຫຼະ. ຍັງ ຫຍ້າ. ເອີຍ ໂອ້ ເຂົ້າໄຮ່ຍັງບໍ່ທັນແລ້ວ. ອອກຫຼາຍຢູ່ບໍ່? ເບື້ອງທີ່ມັນຮົກແຫ້ງໝົດແລ້ວ ຍັງແຕ່ເບື້ອງທີ່ມັນບໍ່ຮົກ. ເບື້ອງປູກສາລີນັ້ນຍັງ. ໂດຍ ປູກສາລີຍັງຢູ່ເນາະ. ເນາະ ສາວກ້ານກົບມື້ຄືນເນາະ ໄປໄຕ່ຂຽດດ້ວຍກັນເມື່ອຄືນເດືອນມືດ ນະ ແມ່ນບໍ່? ໂດຍ. ເອົາມານັ່ງພີ້ກວ່າເລີຍ. ໂອ້ຍເນາະ ຕາຍລະ ນີ້ໆໆ ນັ່ງ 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 ເຮີ້ຍ ມັນສະທ້ອນເດ້ ນັ່ງທາງນີ້ນະ ທາງນີ້ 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 ໄປ ເນາະ ມັນສະທ້ອນນີ້. ເຮີ້ຍ ດຽວນີ້ຄືໄດ້ເອົານ້ອງມື້ນີ້ ແມ່ໄປໃສ? ໄປສວນມັນ. ສວນມັນ. ເອົານ້ອງມື້ນີ້ເນາະ ລາວໄປຜູ້ດຽວບໍ່? ຮະ? ໂອ້ ບໍ່ໄດ້ຍິນເດ້ນີ້. ເອົາ ນີ້ໄມກ່ອນ ຈັ່ງໄດ້ຍິນສຽງເນາະ. ໂອ້ ອາເລຍຢູ່ນຳເນາະມື້ນີ້ເນາະ. ປົກກະຕິອາເລຍບໍ່ໄດ້ຢູ່ເດ້. ບໍ່ໄຫ້ບໍ່ມື້ນີ້? ລາວບໍ່ໄຫ້. ລາວບໍ່ໄຫ້ ຢູ່ກັບເຈດີ. ເອົ້າ ຢູ່ກັບແມ່ລາວ ລາວມັກແຮງ. ອໍ ເວົ້າງ່າຍ ຖ້າເອົາໄປວິດນີ້ນະບໍ່ໄຫ້ເນາະ ແຕ່ວ່າຕອນນັ້ນວ່າຍັງບໍ່ທັນໄດ້ໄປນີ້ໄຫ້ ແມ່ນບໍ່ຢາກຢູ່ເນາະ. ໂດຍ. ຈັກໜ່ອຍກໍມາໄດ້ເນາະ ໄປເສຍຍາມເຊົ້າ. ເລີ່ມເສຍຫຍ້າເສຍຕອງແລ້ວເຈົ້າບາດນີ້ເນາະ. ໄດ້ກົບຢູ່ບໍ່? ໄດ້ ໄດ້ຫຼາຍບໍ່? ບໍ່ໄດ້ກົບ ໄດ້ຂຽດ ໄດ້ແຕ່ຂຽດຕະປາດນະ. ໂດຍ ບໍ່ໃຊ່ລຳ. ຮະ? ບໍ່ມີຈິດລຳໃຫ້ ກໍໂຕແຫຼະ. ແມ່ນນັບກະໂທນ ໂຕບໍ່ນັບໂອກາດ ກັນເອົາ. ຮະ? ເວົ້າຂຽດນັ້ນຈັກໂຕ ແລ້ວເວົ້າໄດ້ມື້ຄືນນີ້ຄືກັນ. ໄປຈັກຄົນ ໄປຈັກຄົນ? ສີ່ຄົນເນາະ. ມີໃຜແດ່? ໄປນະ ແຕງຈິງ ມາລ້ຽງ. ໄປກ້ານຢູ່ເຊນະ? ກ້ານຢູ່ງານ. ມັນງອຍຢູ່ອັນນັ້ນບໍ່ ແຖວອັນປູນບໍ່? ແຕ່ວ່າມັນຢູ່ໜອງເດ້. ຮະ? ຢູ່ໜອງອັນນັ້ນໄປສອນບໍ່? ແມ່ນບໍ່? ຢູ່ໂຮງງານເດ້. ມັນມີແຕ່ໜອງດຽວນະ. ໂດຍ. ຫຼາຍຕິ? ກໍບໍ່ໄດ້ຫຼາຍ. ມັນມີນ້ຳ ນ້ອງ ຈັກຜັກອີ່ຫຍັງນີ້ມີນ້ຳນະ ກົກ ກົກອັນນ້ຳໆບໍ່? ໂດຍ. ໂອ້ ຍາກອີ່ຫຼີຈັບຂຽດເນາະ. ໃຄຢູ່ຝົນຕົກມັນບໍ່ເຕັ້ນເນາະ. ສ່ວນຫຼາຍມີແຕ່ຂຽດຕະປາດນະນີ້ເນາະ. ຂຽດ ຂຽດ ຂຽດນ້ອຍໆນັ້ນ ຄັນວ່າຝົນຕົກແຮງມັນອອກ. ໄປກ້ານແຕ່ຢູ່ບ່ອນນີ້ບ່ອນດຽວນີ້ ແລ້ວກໍມາ. ໂດຍ. ບ່ອນອື່ນບໍ່ໄດ້ໄປ? ບໍ່ມີ ບໍ່ມີບ່ອນກ້ານບ່ອນອື່ນ. ມັນບໍ່ມີຂຽດເນາະ. ໂດຍ. ເວົ້າງ່າຍຄືໄປກ້ານແຖວນີ້ ແຖວອັນນີ້ກໍບໍ່ມີ ແຖວປ່າມັນປ່າຫຍັງເນາະ. ນີ້ຄືໃນຫ້ວຍນີ້ເດ້ ບໍ່ມີບໍ່? ຫ້ວຍ ບໍ່ມີ ຍາມຫ້ວຍຍາມນີ້. ຄັນຍາມຮ້ອນມີຂຽດຢູ່ຫ້ວຍ. ຮ້ອນເນາະ. ໂດຍ. ເຮືອນເຈົ້າບໍ່ມີໄຟບໍ່? ມີ. ຄືບໍ່ເປີດພັດລົມນະ? ລອງດີກວ່າພັດລົມເນາະ ເນາະ. ລອງພັດລົມດີກວ່າເນາະ. ຜູ້ສາວວ່າຊິມາເປົ່າພັດລົມມາອັນນີ້ ບັດແຮງຮ້ອນກວ່າເກົ່າບັດນີ້ ໂອ້ຍເນາະ. ມາຫຼາຍແລ້ວຄົນ. ຮະ? ໂອ້ ຍັງບໍ່ໄດ້ແກະກ່ອງຊ້ຳພັດລົມລາວກໍໄດ້. ໂອ້ ມັນໃໝ່ໆເລີຍ. ຈັກໂຕພັດລົມ? ໂຕດຽວບໍ່? ໂຕດຽວ ໂຕດຽວເນາະ. ຄັກແລ້ວ ໄດ້ນອນເປົ່າພັດລົມຈົນຈ່ອຍໆນະ ເນາະ. ບັດນີ້ລະຫວ່າງເຄີຍນອນພັດລົມແລ້ວ ບໍ່ໄດ້ນອນພັດລົມ ຮ້ອນນະບັດນີ້. ໂດຍ. ປອດຄູ່ຄືນ. ນອນລຳບາກແລ້ວບັດນີ້ນະ. ເຮົາເຄີຍນອນເປີດກັບບໍ່ໄດ້ແລ້ວ ແລ້ວມັນໄຟຟ້າດັບຊີ້ນະ. ໂດຍ ນອນຍາກແລ້ວອັນນີ້ນະ. ອັນນີ້ດຽວນີ້ເປີດຄູ່ຄືນ. ເອົາໂລດ ອັນມື້ໃດໄຟຟ້າດັບນີ້ ໂອ້ຍ ຮ້ອນນະນີ້. ໂດຍ ຈົ່ມນະບັດນີ້ ຮ້ອນເດ້. ນອນບໍ່ຫຼັບ ນອນບໍ່ຫຼັບແລ້ວບັດນີ້. ເອົ້າ ອີ່ຫຼີ ເຮົາເຄີຍເປີດເດ້ ມັນຕ່າງກັນໄດ໋ເນາະ ຕ່າງກັນຫຼາຍ. ເຢັນບໍ່? ເຢັນຢູ່ ໄດ້ຢູ່ຊ່ຳນີ້. ໃຄກວ່າບໍ່ໄດ້ເປີດຢູ່. ເບິ່ງຈະດີ. ໂອ້ຍເນາະ ມີໄຟແລ້ວ ມີພັດລົມກໍມີ ຕູ້ເຢັນກໍມີ ຍັງໃຫ້ກັນນັ່ງຮ້ອນຢູ່ເນາະ. ເປີດພັດລົມຊີ້ແດ່ແຫຼະ ຄວັນເຢັນຈ່ອຍໆແດ່. ພາກັນເຮັດໃຫ້ໄດ້ກິນກົບຂຽດ? ເຮັດຄືບ່າວບຸນເຫັນມື້ນັ້ນແຫຼະ ເຫັນມື້ນັ້ນ ອັນຕຳແຈ່ວໃສ່ໝໍ້ນະ. ກິນຮຽບຮ້ອຍ ຈະດີກໍມາເຮັດກິນຢູ່ເຮືອນແມ່ຕູ້ພຸ້ນບໍ່? ໂດຍ. ຮະ? ໂດຍ. ບໍ່ໄດ້ກິນຢູ່ພີ້ບໍ່? ບໍ່. ແມ່ເຈົ້າບໍ່ໄດ້ກິນບໍ່ຂຽດນະ? ກິນ ຖ້າກິນໄປຕັກເອົາກໍໄດ້. ແຕ່ວ່າໃຫ້ໄປເຮັດຢູ່ພຸ້ນເນາະ. ໂດຍ. ເພາະວ່າຈະດີບໍ່ໄດ້ກິນຂຽດພີ່ນ້ອງ ກົບກໍບໍ່ກິນເນາະ ຂຽດກໍບໍ່ກິນ ອຶ່ງກໍບໍ່ກິນ ອີຫຍັງ ແມງຈິລໍກໍບໍ່ກິນ ໄດ້ເອົາໄປໄດ້ ຕັກກະແຕນກໍບໍ່ກິນ. ແຕ່ຄັນ ມັນຄັນ ກິນແລ້ວຄັນກະໂຕ ເປັນຜື່ນຂຶ້ນບໍ່? ໂດຍ. ບໍ່ກິນຫຼາຍຢ່າງອີ່ຫຼີເນາະ. ໃຫຍ່ມາຍ້ອນຫຍັງໃຈນີ້ນະ? ຫຶ? ກິນແຕ່ເຂົ້າຊື່ນີ້ບໍ່? ໂດຍ. ເນາະ ຄືບໍ່ກິນຫຼາຍຢ່າງແທ້ບໍ່? ອັນດຽວແຫຼະ ກິນຂີ້ຂ້າງກິນບໍ່? ຂີ້ຂ້າງ ບໍ່ຮູ້ນະ. ຮະ? ບໍ່ຮູ້. ກິນແຕ່ຂີ້ຂ້າງນະນີ້. ບໍ່ຮູ້. ບໍ່ຈັກຂີ້ຂ້າງເນາະ. ບໍ່ຮູ້. ຈັກນີ້ວ່າ ຂ້າງຂ້າງ. ອະເຮືອ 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 ແຕ່ບໍ່ຮູ້ ແຕ່ພາສານັ້ນບໍ່ຮູ້. ອັນແລກຂີ້ຂ້າງ ກິນແລ້ວຫວາ? ບໍ່. ເຈົ້າກິນແລ້ວຫວາ? ກິນ. ຫາ ແຕ່ເຮົາບໍ່ ໂອ້ ແຊບກວ່າກົບອີກເນາະ. ໂດຍ. ເອົາ ເຮົາລອກໜັງມັນເດ້. ຄັນລອກບໍ່ດີກະ ເບື່ອເດ້ເນາະ. ໂດຍ. ເບື່ອເດ້. ມັນ ຢາງມັນເດ້ ມັນມີຢາງເດ້ ເພາະວ່າໜັງມັນເຮົາລອກອອກ ກິນແຕ່ອັນນັ້ນມັນ ໂອ້ ແຊບ ປີ້ງເນາະ ຫອມເລີຍແຫຼະ. ເອົ້າ ແມ່ຕູ້ໄປໃສອະ? ລາວຍັງບໍ່ມາ. ຢູ່ໄຮ່ບໍ່? ໂດຍ. ທົນຂະໜາດເນາະ ຜູ້ເຖົ້ານີ້ເນາະ ຜູ້ເຖົ້ານີ້ ໂອ້ ຖືວ່າທົນທານໄດ໋ພີ່ນ້ອງ ເຮັດໄຮ່ເຮັດສວນນີ້. ຜູ້ໜຸ່ມມັນມາກ່ອນເນາະ. ມາເຮັດກິນກ່ອນ. ເຮັດກິນກ່ອນ ເຮັດກິນຖ້າ. ໂອ້ຍເນາະ ນີ້ແຫຼະ ຈັກໜ້ອຍລາວກໍມາແລ້ວເນາະ. ນີ້ກໍຈັກໂມງແລ້ວນີ້ 10 ໂມງປາຍແລ້ວເນາະ ລາວກໍມາແລ້ວພີ່ນ້ອງເອີຍ. ມື້ນີ້ທາງນັ້ນຊ່າງກໍບໍ່ມາເນາະ ທັງສອງຫຼັງເລີຍ ມັນບໍ່ມາກໍບໍ່ມາພ້ອມກັນພີ່ນ້ອງ. ຊ່າງທາງນີ້ກໍງຽບ ຊ່າງທາງນີ້ກໍງຽບເນາະ. ຄືປະຊ່າງ ເນາະ ຊ່າງມາດອກມື້ນີ້ ຄັນເພິ່ນມາ ເພິ່ນມາແຕ່ເຊົ້າພຸ້ນເນາະ. ເອົາ ເມື່ອຄືນນີ້ຝົນຕົກແຮງພີ່ນ້ອງເອີຍເນາະ. ວ່າຊິໄປນຳຢູ່ ວ່າຊິໄປເບິ່ງບັນຍາກາດຢູ່ພີ່ນ້ອງ ຢ້ານຜາຫຼັງ. ຢ້ານຜາດັງ. ເອົ້າ ເວົ້າວ່າຊິໄປຖ່າຍຄລິບເບິ່ງເດ້. ໂດຍ. ກັບມັນຕ້ອງຖືກັນຈ້ອງໄປນຳເດ້ ຢ້ານໂທລະສັບປຽກວະ. ຄຸບລົງມາຮຽບຮ້ອຍແລ້ວ ເນາະ. ເຮົາມັວແຕ່ ບໍ່ບຸນມັວແຕ່ເບິ່ງ ຖ່າຍຄລິບ. ນີ້ເດ້ລະ ລາວເອົາຕົ້ມຂຽດມາແມ່ນບໍ່ນະ? ຄືຊິແມ່ນນີ້ ນີ້ ແມ່ນບໍ່? ລາວມາໃຫ້ໃຜນີ້? ນີ້ ຍັງບໍ່ຮູ້ຄືກັນ. ແມ່ນຢູ່ບໍ່? ນີ້ລາວຢືນອັນນັ້ນຢູ່. ແມ່ນໄດ໋ນີ້ ເອົາມາໃຫ້ໃຈດີຈັກບໍ່? ອັນນີ້ໃຫ້ແມ່ເຈົ້າບໍ່? ບໍ່ຮູ້. ເອົ້າ ຖ້າເບິ່ງ ຖາມລາວ ຕົ້ມຂຽດມາແລ້ວ. ເປັນແມ່ມອນດາວເກ. ຮະ ບໍ່ໄດ້ ເອົາໃຜ ເອົາພີ້ ເອົາພີ້ ຕົ້ມຂຽດນັ້ນ. ໄປປ້າຢູ່ໄຫນ? ຈັບ. ເອີ ຄືເຫຍປວດ. ຮະ ອາເລຍ ມາຢູ່ນີ້ພີ້ ອາເລຍ ເລຍຕົກ ອາເລຍ. ເຈົ້າທົ່ວໆ ແລະ ອາປະກລ້ອງໄຫນ. ນັ່ງອາເລຍ. ເອີ ຕະກູ ຕະກູ. ຕົ້ມບໍ່ວະ? ໂອ້ ຕົ້ມຂຽດ ຕົ້ມຂຽດ ພີ່ນ້ອງເອີຍ. ຮະ ໃຊ້ຕົ້ມບໍ່ ຄືຫຍັງ? ໂອ້ ຕົ້ມບໍ່? ໃຫ້ລາວໄວ້ຢູ່. ເອີ ຕົ້ມເນາະ ຕົ້ມບໍ່? ຕົ້ມຫຼືເຮັດແນວໃດ? ແກງ ແກງ ແກງບໍ່ຕົ້ມ. ແມ່ນບໍ່ແກງ? ຂົ້ວເນາະ. ຄຳເຮັດບໍ່ ອັນນັ້ນດີໆ ມັນຢາກຄາວແຮງໃດ໋ ຂຽດຕະປາດນີ້. ເຮົາຕ້ອງໃສ່ສົ້ມຫຼາຍໆແດ່ເນາະ ກິນມັນຈັ່ງບໍ່ຄາວປານໃດ. ມັນກໍຄາວຢູ່ແຫຼະ ແຕ່ວ່າເຮົາຕ້ອງເຮັດສົ້ມແດ່ນະ ເພາະວ່າຂອງພວກນີ້ນະ ເຮົາຕ້ອງເຮັດກິນແບບປະເພດສົ້ມ ພວກກົບພວກຂຽດນີ້ ພວກປູປານີ້ ມັນກ່ຽວກັບໃສ່ສົ້ມເດ້ ມັນເປັນອາຫານຄາວເນາະ. ຄືຊີ້ນໝູຊີ້ນ ອັນນີ້ໃຄຢູ່ ຊີ້ນງົວຊີ້ນຄວາຍ ມັນບໍ່ໄດ້ເປັນປະເພດໃສ່ສົ້ມຫັ້ນນະເນາະ. ແມ່ນບໍ່ອາເລຍ? ໃຜຕັດຜົມໃຫ້ນີ້? ມາ ຕັດຢູ່ຫັ້ນ. ໃຜພາໄປຕັດ? ບໍ່ຮູ້. ເຄີຍຮູ້ຫຍັງບໍ່? ເນາະ ຕາມນີ້ກໍບໍ່ຮູ້. ຢ້ານວານລາວຕັດ. ບໍ່? ເອີ ເຈົ້າວ່າລາວມັກຂີ້ຮ້າຍເດີ ຮ້າຍຢູ່ບໍ່? ບໍ່ ອາເລຍເລື່ອງເຊົ້າ. ລາວບໍ່ຮູ້. ເອົ້າ ບໍ່ເຫັນຕິ ແມ່ວ່າມື້ນັ້ນຍັງຮູ້ໄດ໋. ດັກນະ ໄປກ່ອນ ອ້າຍກະຊາຍ ໄປເມືອບັກຂີ້ລາຍ ບໍ່ບຸນໄປເມືອບັກຂີ້ລາຍແທ້. ເອີ ອາເລຍ ອາເລຍ ອາເລຍ. ລາວຢູ່ກັບແມ່ລາວຮຽບຮ້ອຍໂລດ ບໍ່ໄດ້ຖ່າຍເລີຍ. ອັນນີ້ຂ້ອຍເຫັນພໍ່ເຈົ້າມາມື້ວານນີ້ ເອີ ພໍ່ລາວມາມື້ວານນີ້ ຂີ່ລົດວຽນໆຢູ່ແຖວນີ້ມື້ວານນີ້ ພໍ່ອາເລຍ ວານນີ້. ເອີ ແຕ່ ເອົາອີ່ຫຼີ ຕອນໄປເອົາຜ້າກະຈາດອັນນ່າ ໃຫ້ພໍ່ໄກ່ ລາວມາແຕ່ບ້ານໜອງແດງ ເມື່ອວານ ເຮົາຂີ່ລົດຈັກຊ້ອນກັນ ຂີ່ລົດຈັກຊ້ອນກັນມາເທື່ອ ລາວມາຈອບໆ ລາວມາຈອບແມ່ເຈົ້າ ແມ່ເຈົ້າໄດ້ຮູ້ວ່າຂ່າວມາກໍຍິ້ມເວີຍເນາະ ເນາະ ມາຂີ່ລົດລໍ້ໆ ແລ້ວລັບລໍ້ໆເບິ່ງຫັ້ນແຫຼະ ລາວກໍເນາະ ຈອບໆເບິ່ງຫັ້ນແຫຼະ ແຕ່ວ່າ ເຈົ້າເຮັດຊົ່ວແຫຼະ. ຮ້ອນແດ່ກໍໄຄແດ່ແບບນີ້ເນາະ ນອນຫຼິ້ນກໍມີພັດລົມມີໄຟແຫຼະ. ນີ້ແຫຼະ ຍາມມັນຮ້ອນແຮງ ຍາມນັ້ນກໍມານອນເຮືອນລາວນີ້ແຫຼະນີ້ ນອນເຢັນແລ້ວເຮົາກໍມານອນຢູ່ເຮືອນເນາະ ນອນເປົ່າພັດລົມກ່ອນເດ້. ລາວມັນຍາມໜາວເຮືອນລາວ ກໍໄປນອນເນາະ ບໍ່ ຍາມໜາວນະສະບາຍ ຮ້ອນເນາະ ມັນອຸ່ນເດ້. ໂດຍ ມັນຈັ່ງໃດກໍໄດ້ຫົ່ມຜ້າຄືເກົ່າຍາມໜາວ ເພາະວ່າມັນໜາວແຮງເດ້ ເຢັນ. ພີ່ເຈົ້າກໍບັດນີ້ມັນຍາມໜາວກໍຄັກແລ້ວບັດນີ້ ອາບນ້ຳອາບຫຍັງກໍສະບາຍຢູ່ໃນຫ້ອງນ້ຳເນາະ ລົມບໍ່ພັດເດ້. ຖ້າວ່າໜາວແຮງກໍຊື້ເຄື່ອງນ້ຳອຸ່ນມາຕິດໃສ່ ເຄື່ອງນ້ຳຮ້ອນເດ້. ກະບໍ່ເຄີຍອາບນ້ຳຮ້ອນ. ບໍ່ເຄີຍອາບນ້ຳຮ້ອນບໍ່? ໂດຍ ຕົ້ມເອົານີ້ນະ ຕົ້ມໃສ່ໝໍ້ໜຶ້ງ ພໍແຫ້ງ ເພື່ອຊິໄດ້ມັນຮ້ອນນະ. ຕົ້ມໃສ່ໝໍ້ໜຶ້ງຫັ້ນນະ ເຕັມໝໍ້ໜຶ້ງນັ້ນ ອາບນ້ຳ. ໂອ້ຍ ແຕ່ກີ້ມັນກໍເຄີຍອາບຄືກັນແລ້ວ ມັນ ເຄີຍ ແຕ່ວ່າໜາວແຮງ ດົນເນາະ ແບບວ່າມັນມີຫຼາຍໝໍ້ ແລ້ວໝໍ້ໜຶ້ງກໍອາບບໍ່ໄດ້ແຫຼະ ມັນມີໜ້ອຍດຽວ. ໂດຍ ເນາະ ເປັນງຽບໆເຫງົາໆມື້ນີ້ພີ່ນ້ອງເອີຍ ບໍ່ມີສຽງອອດໆແອດໆແດ່ມື້ນີ້ເນາະ ມີແຕ່ຄົນໄປໄຮ່ໄປສວນອີກ ຜູ້ໃດໄປໄຮ່ໄປສວນກໍໄດ້ເນາະ. ໂດຍ ກິນໄດ້ບໍ່ເຂົ້າ? ກິນແລ້ວ. ກິນແລ້ວເນາະ ກິນປົ່ນກົບປົ່ນຂຽດ. ໃຈດີກິນຫຍັງ? ເຈົ້າກິນຫຍັງ? ຍັງບໍ່ໄດ້ກິນເຂົ້າ. ໂອ້ ກິນແລ້ວ. ກິນຫຼືບໍ່ໄດ້ກິນ? ອ້າວ ບໍ່ກິນກົບກິນຂຽດ ກິນຫຍັງບັດ? ອາຫານ. ຮະ? ອາຫານ. ກິນອາຫານ. ອາຫານຄືຫຍັງບັດ? ບໍ່ຮູ້. ອາຫານບໍ່ຮູ້. ຮະ? ອາຫານບໍ່ມີຊື່. ບໍ່ ອາຫານນີ້ຄືຫຍັງ? ໂອ້ ໝູບໍ່? ບໍ່ຮູ້ລະ. ຫັ້ນເນາະ. ເຮົາບໍ່ຮູ້ຊື່. ບໍ່ແດ່ ມັນຕ້ອງຮູ້. ອ້າວ ບໍ່. ອາຫານຄືຫຍັງ? ອາຫານ. ບໍ່ນະ ບໍ່ຈັກອາຫານມັນຄືຫຍັງ ມັນຕ້ອງມີຊື່ນຳ. ອາຫານກິນ ອາຫານກິນເດ້. ອາຫານກິນກໍມັນມີຫຍັງ ໄກ່ ຫຼືວ່າໝູ ຊີ້ນງົວເນາະ. ມີຫຍັງບັດນີ້? ກະດູກໝູ ອັນນີ້ເລີຍຢູ່ເຮົາ ບໍ່ຮູ້ນະ. ກະດູກໝູ. ກະດູກໝູເນາະ ແກງກະດູກໝູ ເພາະວ່າເພິ່ນບໍ່ກິນອັນນ່າ ກົບກິນຂຽດກິນອັນນີ້ເດ້ເນາະ ບໍ່ຢາກຫັ້ນແຫຼະພີ່ນ້ອງເນາະ ເຮົາບໍ່ຄ່ອຍໄດ້ກິນກໍເລີຍບໍ່ຢາກ ບໍ່ຢາກແລ້ວ ເຮົາບໍ່ເຄີຍກິນ ກິນແລ້ວມັນຄາວເນາະ. ໂດຍ ໄປອີກບໍ່ ເສຍຫຍ້າໃຫ້? ບໍ່ຮູ້ອີກ ສະແດງວ່າບໍ່ໄດ້ໄປ. ຕອນແລງ ຄັນຝົນຕົກກໍບໍ່ໄດ້ໄປ. ມັນຄືນເດີຝົນຕົກ ຕົກແຮງຄັບ. ນັ່ງແມ່ອາເລຍ ນັ່ງດີແມ່ອາເລຍ. ທົ່ວໄດ້ແຫຼະ. ຈັ່ງໃດແມ່ກໍມາໄດ້ຫະ. ແຫຼະ. ໄດ້ພຸ້ນນະຢູ່. ແຊ່ງ ແຊ່ງເອົານະ ແຊ່ງອາເຢະນັ້ນນະ. ຫາວນອນບອດໆ ມາເດິກເຕີບບໍ່ໄປກ້ານຂຽດ? ບໍ່ໄດ້ເດິກ. 10 ໂມງ. 10 ໂມງເພື່ອມາອາບນ້ຳອາບຫຍັງອີກເນາະ. ອາບນ້ຳກໍຊົ່ວໂມງໜຶ່ງ ເພື່ອຊິໄດ້ຫຼັບອີກເນາະ. ບໍ່ແມ່ນວ່າເຮົານອນແລ້ວຫຼັບເລີຍ. ອາບນ້ຳຊົ່ວໂມງໜຶ່ງ. ກວ່າ. ອັນເຮັດຫຍັງຊົ່ວໂມງໜຶ່ງນະ? ອາບນ້ຳ. ເອົາ ເປັນເຄື່ອງເປັນຫຍັງນຳເດ້. ຢ້ານວ່ານັ່ງອັນເຝົ້າ ອັນວ່າອັນນ້ຳອະ ຊົ່ວໂມງໜຶ່ງ. ບໍ່ ຄັນຍາມໜາວນັ້ນນັ່ງເຝົ້າແທ້. ຍາມໜາວນີ້ບໍ່ເກີນ 5 ນາທີດອກ ກຳອາບກະ ມັນໜາວເດ້ ແລ່ນຜ່ານ. ຄັນຍາມຮ້ອນນີ້ອາບເຫິງ ອາບນ້ຳເນາະ. ເອົາ ໃກ້ຊິທ່ຽງແລ້ວ ຈັກໜ່ອຍນີ້ ຈັກໂມງແລ້ວນີ້? 10 ໂມງເນາະນີ້. ໂອ້ຍ ຄິດວ່າ 10 ໂມງແຕ່ເຫິງ ຫາກະ 10 ໂມງໜຶ່ງ. ແດດມື້ນີ້ເນາະ ມັນແດດເນາະ ມັນກໍເລີຍ ຄືວ່າອັນນັ້ນ ແຕ່ແມ່ນຫາກະ 10 ໂມງ ພີ່ນ້ອງເອີຍ. ເອົາ ຄຶ້ມມາເລີຍເດ້ນີ້ ບັດເພິ່ນອັນນ່າມາກໍໄດ້ເນາະ ຈັກໜ່ອຍປົບຟ້າປົບຝົນ ບໍ່ທັນເລີຍ. ຮະ? ໃຜມາ? ແດດ ໄອ້ຝົນ ມືດ ມັນມືດ. ຈັກໜ່ອຍກໍແມ່ຕູ້ແລ້ວມາ. ລາວຢາກເຂົ້າ 10 ໂມງປາຍ 11 ໂມງກໍມາແລ້ວນີ້ເນາະ. ຢາກເຂົ້າຢາກນ້ຳແລ້ວພີ່ນ້ອງເອີຍ ເນາະ. ປົ່ນກົບປົ່ນຂຽດຖ້າແມ່ເນາະ. ປົ່ນ ຖ້າວ່າປົ່ນຕຳເອົານີ້ຕ້ອງໃສ່ໜໍ່ໄມ້ສົມເນາະ ຈັ່ງແຊບ ມັນຈັ່ງແກ້ຄາວນຳແດ່ເນາະ. ເອົາ ຫາກ້ານກົບກ້ານຂຽດກິນນີ້ແຫຼະ ບ້ານນອກຄອກນາເຮົາເນາະ. ອາຫານທຳມະຊາດ ຫາກິນຍາກເດ້ຈັກໜ່ອຍ ມັນຊິເບິດອັນໃດ ເພິ່ນໄປຊະເນາະ ອາເລຍນັ້ນຫຼິ້ນຢູ່ຫັ້ນແຫຼະ. ເອົານ້ອງຖາມແມ່ມື້ນີ້ເນາະ ຄືຈະດີແລ້ວໄປ ເສຍຫຍ້າເນາະ. ບໍ່ມີໃຜເອົາແລ້ວ ຄັນເອົາກໍແລ້ວໄປສວນມັນໝົດ ມັນຖອນອອກໝົດ. ເອົານີ້ກໍໃຫ້ແມ່ເອົາເດບາດນີ້ ມັນຈະດີໄປບາດ. ມື້ໜ້າກ່ອນ ມື້ໜ້າ. ເອີຍເນາະ ໃຫ້ອາເລຍຢູ່ນຳແມ່ບາດນີ້ ປ່ຽນກັນ ຕ້ອງປ່ຽນກັນໄດ໋ ເນາະ. ໂດຍ. ບໍ່ປ່ຽນກັນມັນບໍ່ລ້ຽງງ່າຍເດ້ ຍັງຫຼາຍຊ່ຳເນາະ. ໂດຍ. ເພື່ອຊິເບິດເຈົ້າ ຂອງເຈົ້າກໍມີແຕ່ບ່ອນດຽວນີ້ຕິເສຍນະ. ໂດຍ ແລ້ວມັນແລ້ວ ສວນມັນສວນກ້ວຍຍັງເຫຼືອແຕ່ບ່ອນນີ້ບ່ອນດຽວ. ສີດມັນກໍຂຶ້ນອີກແລ້ວເນາະ. ໂດຍ. ເພາະວ່າເຮົາສີດຕັ້ງແຕ່ຕອນສັກເຂົ້າ ພໍອັນນີ້ແລ້ວມັນຂຶ້ນໄໝເນາະ. ຫຍ້າຍຸບຫຼາຍ. ປະເພດຫຍ້າຍຸບເນາະ ມັນຫຼາຍ ຫຍ້າຍຸບ ເຮົາເຜົານີ້ກະແຮງຂຶ້ນເດ້ ເພາະວ່າໃນມັນບໍ່ໄດ້ຕາຍເດ້ ຫຍ້າຍຸບນີ້ແຮງເກີດ. ໂດຍ. ໃນມັນເກີດໃໝ່ເນາະ. ໄປຊະພີ່ນ້ອງເນາະ ເພາະວ່າມື້ນີ້ກະຊ່າງເພິ່ນບໍ່ໄດ້ມາເນາະ ຈັກເປັນໃດດຽວນີ້. ໂອ້ ບາດນີ້ມື້ອື່ນພຸ້ນເນາະເພິ່ນມາເນາະ ຄືເຂົານັດກັນ ເນາະ ຄືເພິ່ນນັດກັນນີ້ເນາະ. ທາງນີ້ຫຼັງນີ້ກໍບໍ່ມາ ຫຼັງນັ້ນກໍບໍ່ມາ ສົງໄສເພິ່ນເວົ້າກັນ. ເຮັດແລ້ວຫຼັງຄາບໍ່ ອັນນັ້ນເລີຍ. ຮະ? ກໍແລ້ວໄປເລີຍຕິ ແລ້ວໄປເລີຍຫັ້ນແຫຼະ ເພາະວ່າເຮັດເບິດຫຼັງເລີຍເນາະ ເໝົາເບິດເລີຍ ເຕັມລະບົບເລີຍ ພ້ອມຂຶ້ນຢູ່. ຊ່າງເຂົາມີແຕ່ຈັກຄົນ ເຮືອນບໍ່ມີ? ເພິ່ນມາສາມຄົນ. ມີແຕ່ສາມເນາະ. ບັດເຮືອນລ້ຽງເຈັດຄົນບໍ່? ນີ້ຊ່າງ ອັນນີ້ນັ້ນຊ່າງ ແບບວ່າເຮັດເຮືອນໃໝ່ກັບເຮືອນກໍ່ໂຕໃດຍາກກວ່າ? ເຮືອນໃໝ່ມັນກໍໄວກວ່າ. ອໍ. ເຮືອນກໍ່ມັນກໍຊິຊ້າກວ່າ. ແລ້ວເຮືອນກໍ່ກໍຊິເປືອງກວ່າ ງົບປະມານຫຼາຍກວ່າ ຂອງກໍແພງກວ່າເນາະ. ແບບວ່າເຮືອນໃໝ່ ແບບວ່າບໍ່ແມ່ນໄດ້ໃໝ່ຄືແບບນີ້ນະ ໃໝ່ໄວ້ແທ້. ຫຶ? ເອົາໃໝ່ແບບໃດ? ໃໝ່ແບບນີ້ເດ້ ໃໝ່ ບໍ່ແມ່ນໃໝ່ຄືເຮືອນເຈດີສຸລາ. ມັນກໍຊິພໍປານກັນແດ່ ລາຄາແປ້ນກັບລາຄານັ້ນກັນດຽວນີ້ ຄືກັນບໍ່? ແປ້ນມັນກະເທົ່າໃດ ແຜ່ນເທົ່າໃດດຽວນີ້ ມັນກະຊິພໍປານກັນແຫຼະ ນັ້ນກະແຜ່ນລະແສນ ນີ້ກະແຜ່ນ 80 90 ແສນນະ. ຮະ ແຜ່ນ ຕົວນີ້ 200,000 ປາຍເດ້ແຜ່ນ. ບໍ່? ຮອດ 300,000 ໂຕຊື້ນີ້ 380,000 ບໍ່? ບໍ່? ແຕ່ບາງ ມັນເປັນບາງຮ້ານ ຮ້ານອີ່ຫຍັງ ຜູ້ກະຂາຍຫີນອີ່ຫຍັງນັ້ນ ເຂົາບອກ 300,000 ຮ້ານລາວ. ແມ່ນ ເປັນບາງຮ້ານ ຮ້ານ ຽດມັນຊິແພງໜ້ອຍໜຶ່ງເນາະ. ແມ່ນ ຮ້ານລາຄາສິນຄ້ານະບໍ່ມີທໍ່ກັນຈັກຮ້ານ. ບໍ່ມີ ບໍ່ໄດ້ມີນະ ມີແຕ່ວ່າຮ້ານນີ້ແພງ ຮ້ານນີ້ຖືກ ຮ້ານນີ້ແພງ ຮ້ານນີ້ຖືກເນາະ. ແຕ່ວ່າເປັນນຳຮ້ານ ແບບວ່າຜູ້ທີ່ຮັບຖືກເຂົາ ລາວກໍຂາຍຖືກ. ແມ່ນ ຜູ້ເຂົາຮັບມາ ແພງ ລາວກໍຂາຍແພງແບບນັ້ນ. ໂດຍ ນັ້ນແຫຼະເນາະ ແລະຈັກໜ່ອຍກໍໄດ້ຂຶ້ນຢູ່ຫຼັງນັ້ນ ແລ້ວກໍຕໍ່ມາກໍຫຼັງນັ້ນເນາະ. ຫຼັງນັ້ນກໍ ກິນອັນນັ້ນ ກິນຫຍັງກໍກິນລາບຕະຫຼອດເລີຍ ເນາະ ກິນໝູກິນໄກ່ເນາະ. ເຮືອນເຈດີບໍ່ໄດ້ກິນໝູຫຍັງ ບໍ່ທັນໝູ. ບໍ່ທັນບໍ່? ກິນ ບໍ່ໄດ້ກິນຊ້ຳ ກິນແຕ່ຊອຍ. ບໍ່ໄດ້ກິນຊ້ຳເຮືອນເຈດີເນາະ. ເຈົ້າຂອງກິນເບິດ ເຈົ້າຂອງແບບ ບໍ່ ເຂົາບໍ່ໄດ້ກິນ. ແມ່ນບໍ່? ເຮົາບໍ່ຮູ້ຊ້ຳ. ອີ່ຫຍັງກໍບໍ່ຮູ້. ເອົາ ເຮົາບໍ່ໄດ້ກິນ ເຮົາບໍ່ຮູ້ຊ້ຳ. ຖາມຫຍັງກໍບໍ່ຮູ້ເລີຍ ບໍ່ຮູ້ໄດ້ນະ. ນີ້ຈື່ເດີ ຖາມຫຍັງຕ້ອງຈື່ເດີ ບັດນີ້ເດີ. ເຮັດຫຍັງຕ້ອງຈື່ເດີ ບໍ່ແມ່ນບໍ່ຮູ້ ບໍ່ຮູ້ເນາະ. ເຫັນວ່າຕາຍຄືນກັນ. ບໍ່ ບາງຄັ້ງກໍບໍ່ຈື່ຄືກັນແຫຼະເນາະ. ກໍຈື່ແຫຼະເນາະ. ບໍ່ບຸນເຄີຍລືມຢູ່ບໍ່? ກໍລືມ ແຕ່ວ່າກໍມັນບໍ່ປານນີ້ ຖາມຫຍັງກໍບໍ່ຮູ້ ບໍ່ຮູ້ນະ ເນາະ. ຖາມເລື່ອງຫຍັງບໍ່ຮູ້ແຫຼະ. ເຮົາກໍເວລາອັນເຮົາໄດ້ເຮັດອີ່ຫຍັງໄປແລ້ວນີ້ ເຮົາວ່າໝູ່ເພິ່ນຖາມ ເຮົາກໍໄດ້ແລ້ວ ນັ້ນກໍໄດ້ແລ້ວເນາະ. ນີ້ບໍ່ຮູ້ເດ້ ໝູຢູ່ໃສບໍ່ຮູ້ ໄກ່ຢູ່ໃສບໍ່ຮູ້ ບໍ່ແມ່ນ. ໂອ້ຍ ພາຍຸໂຈມຕີແລ້ວ. ໂອ້ຍ ຫ້ອງນ້ຳຈະມີນ້ຳຢູ່ບໍ່? ມີ ມີຢູ່ເນາະ. ໂດຍ ໃຄຢູ່ສະບາຍຢູ່ບາດນີ້ເນາະ. ເຂົ້າຫ້ອງນ້ຳຂ້າງໃນ ຈະດີມາເຂົ້ານີ້ຕິ. ໄປໃສຊະເອົາ? ປ່າ. ບໍ່ເຊື່ອ ບໍ່ເຊື່ອວ່າເຂົ້າປ່າ. ລາວບໍ່ເຄີຍເຂົ້າ. ເປັນຫຍັງຄືບໍ່ເຂົ້າ? ບໍ່ເປັນຫຍັງ. ຮະ? ຊ່າງເປັນເນາະ. ໂດຍ ຄົນເຮົາ ແນວມັນສະດວກສະບາຍບໍ່ເຂົ້າ ໄປໃຫ້ຍຸງກັດກົ້ນເນາະ. ໄປ. ອ້າວ ຢູ່ປ່າຍຸງນະກັດກົ້ນເນາະ. ເອີຍ ໂອເຄຊະເນາະ ໄປ ຢູ່ດີມີແຮງ. ມາກິນຕົ້ມຫຍັງວະ? ຕົ້ມຂຽດເນາະ. ເພິ່ນກິນເບິດແລ້ວພີ່ນ້ອງເອີຍ ຜູ້ເພິ່ນເອົາໄປໃຫ້ນັ້ນເນາະ. ໄປໆ ຊະເນາະ ມີແຕ່ວ່າ ແລະພີ່ນ້ອງເອີຍ ດຽວພຸ້ນລະ ຖ້າວ່ານັ້ນກໍໄປພຸ້ນ. ເປົ່າຢູ່ກໍຕອນແຫຼະ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍເນາະ. ເວລານັ້ນນີ້ມັນກໍຕອນແຫຼະ ລຸກໆ.